ມື້ນີ້ກະຖືວ່າເປັນເລີກງາມຍາມດີເນາະ, ຖືວ່າເປັນໂອກາດທີ່ດີທີ່ໄດ້ທ່ານພັນທອງ ວົງສາ ພ້ອມດ້ວຍຄອບຄົວ ກະມີນາງສົມພອນ ປູຈານ ແລະ ນ້ອງສາວຊື່ນາງສົມພິດ ແລມສະໂຕກເລີ ຈາກ USA ແລະ ແມ່ບຸນທະວີ ອັງຕວນ ຈາກອອສເຕຣເລຍ ທີ່ໄດ້ມາຖວາຍປູນຈຳນວນ 100 ສອບເນາະ. ອາດຕະມາກໍໄດ້ຮັບໄປເດີ ມື້ນີ້ເດີ ອອກຕົນຍາດໂຍມເຮົາເນາະ ທີ່ຢູ່ທາງສະຫະລັດອາເມລິກາກໍດີ ຢູ່ຕ່າງປະເທດກໍຕາມເນາະ ທີ່ໄດ້ມາຮ່ວມເປັນເຈົ້າພາບເຈົ້າສາທານຳກັນເນາະ ໃນການສ້າງສາພັດທະນາບ້ານເມືອງໃຫ້ຈະເລີນຮຸ່ງເຮືອງ. ບໍລິສັດຂອງອ້າຍນ້ອຍເນາະ ເປັນຫຼານ ແມ່ນ ຫຼານອັນຂອງ ເພິ່ນເປັນຫຼານຂອງທ່ານພັນທອງເນາະ ວົງສາ ພີ່ນ້ອງເອີຍ ພ້ອມດ້ວຍເມຍເພິ່ນຊື່ ຊິເອີ້ນແມ່ຊະເນາະ ເພາະວ່າບ່າວພາມີ 25 ປີ ແມ່ສົມພອນ ພູຈານເນາະ ແລ້ວກະນ້ອງສາວເພິ່ນຊື່ນາງສົມພິດເນາະ ແຮມສະໂຕເລີເນາະ ຈາກ USA ພີ່ນ້ອງ. ເພິ່ນຝາກມາ 10 ລ້ານ ພີ່ນ້ອງເອີຍ ແລະ ບ່າວພາມີກະຊິໃສ່ຂັນເລີຍເນາະ ເພາະວ່າຄ່າປູນຫັ້ນ 9 ລ້ານ 8. ໂຕ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາ ໂດຍ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດທຸກທ່ານເດີ ພີ່ນ້ອງເອີຍ. ພົບພໍ້ກັບບ່າວພາມີມື້ນີ້ເນາະ ພີ່ນ້ອງເນາະ ບຸນຮອດຍອດເຖິງ ພີ່ນ້ອງເອີຍ ໄດ້ມາທຳບຸນເນາະ ທີ່ວັດປ່ານາຄາທິບໍດີສີສຸດໂທ ພີ່ນ້ອງເອີຍ ບ້ານທາດອີງຮັງ ນະຄອນໄກສອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ມື້ນີ້ບ່າວພາມີໄດ້ມາເປັນສະພານບຸນເນາະ ໃຫ້ທາງພໍ່ພັນທອງ ວົງສາ ພ້ອມດ້ວຍແມ່ສົມພອນ ພູຈານ ແລະ ນ້ອງສາວຂອງເພິ່ນຊື່ສົມພິດ ແຮມສະໂຕເລີ ຢູ່ທາງ USA ເນາະ ພີ່ນ້ອງເນາະ ແລະກະພ້ອມດ້ວຍແມ່ບຸນທະວີ ອັງຕວນ ຢູ່ທາງອອສເຕຣເລຍເນາະ. ມື້ນີ້ບ່າວພາມີຊິໄດ້ມາມອບປູນ ຖວາຍປູນຈຳນວນ 100 ກະສອບ ພີ່ນ້ອງເອີຍເນາະ ມີປູນຂຽວ 50 ສອບ ແລະກະປູນແດງ 50 ສອບເດີ ພີ່ນ້ອງເອີຍ. ຂໍໃຫ້ບຸນກຸສົນໃນມື້ນີ້ທີ່ລູກໄດ້ເຮັດເນາະ ໄດ້ສ້າງ ກະຂໍໃຫ້ຢູ່ດີມີແຮງເບິດທຸກທ່ານ. ປູນຂຽວກັບປູນແດງ. ສະບາຍດີເດີເອື້ອຍແຫຼມ ມາກັບເອື້ອຍສອງຄົນ. ເອົາ ຜູ້ເອົາລົງຜູ້ດຽວເນາະ ໄປຄ່ອຍກໍໄດ້ດອກ ບໍ່ໄດ້ພາເອົາ. ເນາະ ກວ້າງເນາະເອື້ອຍແຫຼມເນາະ. ແລ້ວຂຶ້ນມາພີ້ຈັນນະ. ໄປມົນຍາເພິ່ນແລ້ວ ເພິ່ນກຳລັງ ໂດຍ ບອກເພິ່ນ ບອກເພິ່ນໄວ້ແຫຼະເນາະ. ໂດຍ ໄວ້ແຕ່ເຊົ້າໆ. ເພິ່ນສ້າງມານີ້ຈັກປີແລ້ວເອື້ອຍແຫຼມ? ໂອ້ຍ ເຖິງແລ້ວເດ້. ແຕ່ ຕັ້ງແຕ່ຂ້ອຍມາຢູ່ພີ້ກໍເຫັນແລ້ວ ຂ້ອຍກໍຫາກໍມາຢູ່ 3 ປີ ມາຢູ່. ຕອນນີ້ເພິ່ນກໍຍັງຂາດປູນນີ້ເນາະພີ່ນ້ອງ ຍັງວ່າຍັງຫຼາຍເນາະ ເພື່ອສາບທັງນອກທັງໃນພີ່ນ້ອງເອີຍ. ແຕ່ເຮົາເອົາມີບ່ອນໄວ້ຢູ່ ເພາະວ່າພື້ນທີ່ເຮົາກວ້າງຢູ່. ແຕ່ວ່າແນວມຸງນີ້ເຮົາຕ້ອງຖ້າຖາມຍ່າເພິ່ນກ່ອນເນາະ ວ່າຕອນນີ້ຍັງຂາດເຫຼືອຫຍັງຫັ້ນນະ. ເພິ່ນມຸງແລ້ວພໍໄດ້ເອົາປູນຂຶ້ນມາໄວ້ ເນາະ ເພິ່ນເອົາມາຖ້ຽວດຽວເລີຍ. ຄິດວ່າຊິໄດ້ສອງເນາະ ສອງຖ້ຽວ. ຄົນງານຄືບໍ່ຫຼາຍນີ້ນະ. ບໍ່ມີຄົນງານບໍ່? ປົກກະຕິກະອັນນັ້ນບໍ່? ແຕ່ລະເທື່ອຄືວ່າສາມສີ່ຄົນເນາະ. ເອີ ບໍ່ໄດ້ ຄົນລະບໍລິສັດໄດ໋ເອື້ອຍແຫຼມ. ບໍລິສັດບໍ່? ອັນນີ້ບໍລິສັດຫຍັງກໍ ຊື່ບໍລິສັດນະ? ເອີ ບ່ອນ ຫົງສະຫວັນເນາະ. ເອີ ແມ່ນ. ຢູ່ແຖວໃດເກາະ? ໃນເມືອງບໍ່? ແຖວໃນເມືອງ ແຖວຕະຫຼາດສາມັກຄີໄຊ. ບໍລິສັດເພິ່ນກະເປັນບໍລິສັດຂອງອ້າຍນ້ອຍເນາະ. ເປັນຫຼານ ແມ່ນ ຫຼານອັນຂອງ ເພິ່ນເປັນຫຼານຂອງ ທ່ານພັນທອງເນາະ ວົງສາ ພີ່ນ້ອງເອີຍ ພ້ອມດ້ວຍເມຍເພິ່ນຊື່ ຊິເອີ້ນແມ່ຊະເນາະ ເພາະວ່າບ່າວພາມີ 25 ປີ ແມ່ສົມພອນ ພູຈານເນາະ ແລ້ວກະນ້ອງສາວເພິ່ນຊື່ນາງສົມພິດເນາະ ແຮມສະໂຕເລີເນາະ ຈາກ USA ພີ່ນ້ອງ ແລ້ວກະມີທາງແມ່ຕູ້ບຸນທະວີ ອັງຕວນເນາະ ຈາກອອສເຕຣເລຍ ທີ່ໄດ້ສົມທົບກັນຫຼາຍໆທ່ານ ພີ່ນ້ອງເອີຍ ໄດ້ມາໃຫ້ເຮົາມາຖວາຍປູນ 100 ກະສອບໃນມື້ນີ້. ແມ່ນ ຈັກໜ້ອຍໃຫ້ຍ່າເພິ່ນມາ ເຮົາຊິເລາະເບິ່ງ. ແຕ່ເຮົາເກີດມາເຮົາເຫັນອັນນີ້ຫະ ແຕ່ກີ້ ແຕ່ບໍ່ທັນເປັນທາງ ຄືຊິຫຼາຍປີເຕີບແລ້ວ. ເຮັດໂຄງເຫຼັກເບິດເລີຍເນາະ ກະຍັງຂາດເຫຼືອຫຼາຍຢູ່ເດີພີ່ນ້ອງເອີຍ ເບິ່ງເນາະເອື້ອຍແຫຼມ. ຖ້າພໍ່ແມ່ພີ່ນ້ອງແມ່ FC ມີຈິດໃຈໃສ່ສັດທາເນາະ ຢາກຮ່ວມພີ່ນ້ອງເອີຍ ທຳບຸນໃກ້ໆເຮືອນເຮົານີ້ແຫຼະເນາະ ຄັນຊິເວົ້າກະວັດບ້ານເຮົາ ພໍດີອອກມາກະ ແມ່ນ ວັດບ້ານຊຸມເຮົານີ້ແຫຼະ. ລົດໄປຢູ່ເຈ້ຍ ໂດຍ ນະມັດສະການເດີຍ່າ ເອົາໃຫ້ເພິ່ນແມ່ເຈ້ຍ ໂດຍ ອັນນີ້ລາຍຊື່ ລາຍຊື່ເນາະ ໂດຍ ຖວາຍຊີມັງ ໂດຍ ເອົາເລີຍບໍ່ ເອົາເລີຍບໍ່ ແມ່ນ ເອົາ ໃນມື້ນີ້ກະຖືວ່າເປັນເລື່ອງງາມຍາມດີເນາະ ຖືວ່າເປັນໂອກາດທີ່ດີທີ່ໄດ້ທ່ານພັນທອງ ວົງສາ ພ້ອມດ້ວຍຄອບຄົວ ກະມີນາງສົມພອນ ພູຈານ ແລະ ນ້ອງສາວຊື່ນາງສົມພິດ ແລມສະໂຕກເລີ ຈາກ USA ແລະ ແມ່ບຸນທະວີ ອັງຕວນ ຈາກອອສເຕຣເລຍ ທີ່ໄດ້ມາຖວາຍປູນຈຳນວນ 100 ສອບເນາະ. ອາດຕະມາກໍໄດ້ຮັບໄປເດີ ມື້ນີ້ເດີ ອອກຕົນຍາດໂຍມ ກໍຂໍຂອບອົກຂອບໃຈນຳເນາະ ນຳອອກຕົນຍາດໂຍມທີ່ໄດ້ບໍລິຈາກປູນຊີມັງ ເພື່ອຈະໄດ້ບວກໄດ້ສາບໄດ້ເທສາລາໂຮງທຳນີ້ຍັງບໍ່ທັນໄດ້ແລ້ວນີ້ ກໍຂໍອ້າງອຳນາດຄຸນພະສີລັດຕະນະໄຕ ຈົ່ງປົກປ້ອງຄຸ້ມຄອງປົກປັກຮັກສາ ໃຫ້ອອກຕົນຍາດໂຍມຈົ່ງມີຄວາມສຸກ ສຸກກາຍສຸກໃຈ ປາດຖະໜາສິ່ງໃດໄດ້ຄວາມມັກຄວາມປາດຖະໜາທຸກສິ່ງທຸກປະການເດີ. ສາທຸ. ນະຂະນະນີ້ກະກຳລັງສ້າງເນາະ ໂດຍ ເນາະ ກຳລັງສ້າງ. ອັນນີ້ຫັ້ນຍັງຂາດເຫຼືອຫຍັງແດ່ຂ້ານ້ອຍ? ກະຊິແລ້ວລະ ມຸງກະຊິແລ້ວລະ ຍັງເຫຼືອແຕ່ບວກກັບສາບນີ້ແຫຼະ. ໂອ້ ເນາະ ຫາກຍັງບໍ່ພໍເນາະ. ຮະ? ປູນນີ້ຍັງຫຼາຍຢູ່. ບໍ່ພໍດອກ. ໂອ້ ປູນຕົວນີ້ບໍ່ພໍດອກ. ໂດຍ ໂດຍ. ຍັງໄດ້ ໂດຍ ຍັງຊິໃຊ້ອີກຈຳນວນເປັນ 100 200 ສອບພຸ້ນແຫຼະເນາະ. ໂດຍ ຂ້ານ້ອຍ. ອອກຕົນຍາດໂຍມຜູ້ໃດກໍຢາກມາບໍລິຈາກ ມາຮ່ວມເປັນເຈົ້າພາບເຈົ້າທານນຳກັນ ກໍຂໍອະນຸໂມທະນານຳເດີ ອອກຕົນຍາດໂຍມເຮົາເນາະ ທີ່ຢູ່ທາງສະຫະລັດອາເມລິກາກໍດີ ຢູ່ຕ່າງປະເທດກໍຕາມເນາະ ທີ່ໄດ້ມາຮ່ວມເປັນເຈົ້າພາບເຈົ້າທານນຳກັນເນາະ ໃນການສ້າງສາພັດທະນາບ້ານເມືອງໃຫ້ຈະເລີນຮຸ່ງເຮືອງ ໂດຍສະເພາະວັດວາສາສະໜາເຮົານີ້. ແມ່ນ. ກໍຍັງຂາດຫຼາຍ ເພາະວັດນີ້ເປັນວັດປ່າ ວັດສ້າງໃໝ່ ວັດສ້າງໃໝ່ໄດ້ 10 ກວ່າປີນີ້ແຫຼະ ກໍຍັງບໍ່ທັນໄດ້ມີຫຍັງຄົບຖ້ວນ ແຕ່ມີຫຼາຍໆສິ່ງຫຼາຍຢ່າງທີ່ຕ້ອງເຮັດ ຕ້ອງພັດທະນາໃຫ້ມັນຈະເລີນຮຸ່ງເຮືອງສືບຕໍ່ໄປ. ປູນນີ້ເພາະວ່າເຮົາເອົາມາແດງ 50 ຂຽວ 50 ສອບເນາະ. ແດງ 50 ຂຽວ 50 ໂດຍ ເປັນຈຳນວນ 100 ສອບ. ແມ່ນ. ວ່າຍັງຫຼາຍຢູ່ ດຽວຊິພະຍາຍາມມາຖ່າຍ. ຖ່າຍ ສ້າງມານີ້ຈັກປີແລ້ວ? ຈັກປີແລ້ວຍ່າ? 11 ປີນີ້ແຫຼະ. 11 ສະແດງວ່າ 11 ປີແລ້ວເນາະ. ກ່ອນໜ້ານັ້ນນະ ອາດຕະມາມາລະ ມັນໄດ້ເສົາໄດ້ຖານແລ້ວ. ແລ້ວຖານເຮັດໄວ້ກ່ອນ. ຄັນອາດຕະມາມາທັນນະ ເຮົາຊິບໍ່ໄດ້ເຮັດໃຫຍ່ປານນີ້ດອກ ໝົດເງິນຫຼາຍ. ແມ່ນແຫຼະ. ເພາະວ່າມີຍາທ່ານ ນີ້ໝົດປະມານຈັກ ເພິ່ນມາສ້າງໄວ້ 5 ລ້ານກວ່າບາດແລ້ວເດນີ້. ໂດຍ ໂດຍ. 5 ລ້ານກວ່າແລ້ວ. ຫຼັງໃຫຍ່ເນາະ. ມັນໃຫຍ່ຢູ່ໂລ ໄປຖວາຍເນາະ ຖວາຍ. ໂດຍ ຂ້ານ້ອຍ ໂດຍ. ໄປກ່າວຄຳຖວາຍກັນນະ. ຫຼັງໃຫຍ່ໃຫຍ່. ເອົາບຸນນຳກັນເດີເນາະແມ່ໆ ຫາກບ່າວພາມີຢູ່ຕ່າງປະເທດ ຫຼືວ່າຢູ່ໃສກໍແລ້ວແຕ່ພີ່ນ້ອງເອີຍ ແລະ ຕອນນີ້ຍ່າເພິ່ນກໍວ່າຍັງຂາດປູນຈຳນວນຫຼາຍພີ່ນ້ອງເອີຍ. ອັນນີ້ເພິ່ນມຸງຫຍັງນີ້ຫະຍ່າ? ກະເບື້ອງ. ກະເບື້ອງເນາະ. ຊ່າງເພິ່ນບໍ່ໄດ້ມາບໍ່ ຊ່າງເພິ່ນນີ້? ມັນເຂົ້າໄປໃນເມືອງ 10 ກວ່າປີແລ້ວ ເອື້ອຍແຫຼມເອີຍ. ນີ້ແຫຼະ ຕອນນັ້ນເຮົາກໍເຮັດໂຮງທານຢູ່ນີ້ແຫຼະພີ່ນ້ອງເອີຍ ທີ່ເຮົາມາເຮັດໂຮງທານຫັ້ນ ເດີ່ນກວ້າງຂວາງ. ບຸນທະວີເພິ່ນກໍເຄີຍອັນນັ້ນ ຖ້ວມ. ໂດຍ ທັງແມ່ເພິ່ນເນາະ ນີ້ເດີແມ່ວີເອີຍ ທີ່ວ່າແມ່ເຄີຍຊ່ອຍມາເນາະ ອັນນີ້ແຫຼະ ທີ່ມຸງຫັ້ນແຫຼະ ຜ່ານມາເນາະ ຄືວ່າຜ່ານທາງສາວລາຕີບໍ? ກໍຍັງຂາດຫຼາຍຢູ່ພີ່ນ້ອງເອີຍ. ເຮົາກໍບໍ່ໄດ້ມາຕອນ ໂດຍ ມາຕອນນັ້ນກໍບໍ່ຮູ້ວ່າໃຜແດ່ນະ. ໂດຍ ກໍບໍ່ຮູ້ວ່າມີໃຜແດ່. ວ່ານ້ອງລາຕີບໍ່ມາມອບ ແຕ່ຂ້ອຍເບິ່ງໃນຄລິບຕະກີ້ ຫັ້ນນະ. ໂດຍ ເຮົາຊິໃຫ້ເພິ່ນໃຫ້ພອນກ່ອນເນາະ. ໂດຍ ແພບ່າວພາມີພີ່ນ້ອງເອີຍ. ເດ້ ບ່ອນເຮົາໃສ່ບາດກໍໃສ່ຢູ່ນີ້ແຫຼະພີ່ນ້ອງ ວັນສິນວັນພອນກະ ຖ້າຝົນຕົກກະຮຸບເຂົ້າເຕັນນີ້ແຫຼະເນາະ ເພາະວ່າວັດປ່າພີ່ນ້ອງເອີຍ ວັດປ່າເພິ່ນຫາກະ ວັດທີ່ຢູ່ໃກ້ບ້ານເຮົານີ້ແຫຼະ. ນອນແລ້ວ ບັດນີ້ 11 ໂມງນະ ມີແຕ່ຖ່າຍລົງເນາະ. ໂດຍ ຖ່າຍຄລິບແລ້ວກໍລົງ. ເອົາເນາະ ອັນນີ້ຫັ້ນແມ່ນເງິນທີ່ວ່າເຫຼືອເນາະ ເງິນເພິ່ນຝາກມາ 10 ລ້ານພີ່ນ້ອງເອີຍ ແລະ ບ່າວພາມີກໍຊິໃສ່ຂັນເລີຍເນາະ ເພາະວ່າຄ່າປູນຫັ້ນ 9 ລ້ານ 8. ເອົາ ວັນນີ້ເນາະ ທ່ານພັນທອງ ວົງສາ ພ້ອມຄອບຄົວ ໂດຍມີນາງສົມພອນ ພູຈານ ແລະ ນ້ອງສາວຊື່ນາງສົມພິດ ແລມສະໂຕເລີ ແລະ ທີ່ຢູ່ຈາກ USA ແລະ ແມ່ບຸນທະວີ ອັງຕວນ ຈາກອອສເຕຣເລຍນະ ໄດ້ມາຖວາຍປູນຈຳນວນ 100 ສອບ ປູນຂຽວ 50 ສອບ ປູນແດງ 50 ສອບ ເພື່ອຈະໄດ້ເທ ແລ້ວກໍມີທ້າວພາມີເນາະ ແລະ ນາງຫຍັງນະ ນາງແຫຼມເນາະ ທີ່ເປັນສະພານບຸນໃຫ້ເນາະ ກໍໄດ້ມາຖວາຍປູນໃນວັນນີ້ ກໍຂໍອ້າງເອົາອຳນາດຄຸນພະສີລັດຕະນະໄຕ ພະແກ້ວສາມປະການ ຄືພະພຸດ ພະທຳ ພະສົງ ຈົ່ງໄປປົກປ້ອງຄຸ້ມຄອງ ປົກປັກຮັກສາໃຫ້ທ່ານທັງຫຼາຍ ຈົ່ງມີຄວາມສຸກ ສຸກກາຍສຸກໃຈ ປາດຖະໜາສິ່ງໃດກໍໄດ້ສົມຄວາມມຸ່ງມາດປາດຖະໜາ ກົກກຸງຮຸ່ງເຮືອງ ຢູ່ດີມີແຮງຕະຫຼອດປອດໄພ ອາຍຸໝັ້ນຂວັນຍືນ ຊື້ໄດ້ຂາຍໝານທຸກຜູ້ທຸກຄົນເດີ. ສາ ທຸ. ເຮົາຮັບພອນເດີ ບັດນີ້ເດີ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸ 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 ອະນຸໂມທາມິ. ກໍມີແຕ່ເຈົ້ານະເອົາເຟສມາໃຫ້ຂ້ອຍນະ ກໍຮູບລາວນະ. ໂດຍ ດຽວຂ້ານ້ອຍຊິເອົາໃຫ້ ຊິລົງ ຊິຖ່າຍເອົາປູນ ຊິລົງເຟສໃຫ້ລາວ. ໂດຍ ເອົາລົງໃຫ້ເປັນໝູ່ກັນ. ມີບໍ່ຮູບລາວດຽວນີ້ນະ? ດຽວເຮົາສົ່ງໃຫ້ ຮູບເພິ່ນ ດຽວເຮົາສົ່ງໃຫ້. ເພາະວ່າເພິ່ນຊິເອົາຮູບໄປ ແລ້ວເພິ່ນຊິເອົາລົງເຟສທາງວັດ. ໂດຍ ເອົາລົງເຟສທາງວັດເນາະ ໃຫ້ອອກຕົນຍາດໂຍມໄດ້ເຫັນ ບາງເທື່ອເພິ່ນ ມີຜູ້ຢາກມາຮ່ວມກັນ. ແມ່ນ ຫຼາຍຜູ້ຫຼາຍຄົນກໍເປັນຜູ້ໜຶ່ງມາສົມທົບ ກໍມີຫຼາຍຄົນມາ. ແມ່ນ ຜູ້ໃດກະສອບສອງກະສອບກໍແລ້ວນະ ນີ້ໃຊ້ຈຳນວນຫຼາຍ ແລ້ວແຕ່ສັດທາ. ໄປຊະເນາະ ດຽວຂ້ານ້ອຍຍ່າງເລາະອີກກ່ອນ ຍ່າເອີຍ. ທາງນັ້ນກ່ອນບັດນີ້ ຖ່າຍເອົາຂ້າງໆກັນ. ໂດຍ ຂ້ານ້ອຍ. ດຽວເອົາປູນຂຶ້ນເລີຍ ນີ້ແຫຼະ ເຮົາມາໃສ່ບາດ ເຮົາກໍນັ່ງຢູ່ແຫຼະເນາະ ເອື້ອຍແຫຼມ. ເຫັນບໍ່ ຮອຍຝົນ 11 ປີແລ້ວພີ່ນ້ອງເອີຍ. ທີ່ນັ່ງເຕັນໃສ່ບາດຢາດນ້ຳເນາະ. ໂອ້ ເປັນວັດປ່າເນາະພີ່ນ້ອງ ວັດປ່າວັດ ເນາະ. ອັນນີ້ແມ່ນບ່າວພາມີໂອນໃຫ້ທາງຮ້ານເນາະ ໂຮງສະຫວັນ ໂຮງສະຫວັນຄຳ ຈຳນວນ 9,800,000 ແລະ ອີກ 200,000 ແມ່ນບ່າວພາມີໂມແລ້ວພີ່ນ້ອງເອີຍ ພໍດີຄົບເນາະ ພໍດີ 10 ລ້ານ. ປູນແດງກັບປູນຂຽວຢ່າງລະ 50. ຊິຖ່າຍໃຫ້ເບິ່ງລອບໆ ເບິ່ງໃນແຫຼມກະເປົານີ້ ເພື່ອຊິສາບແລ້ວພີ່ນ້ອງເອີຍ ເພາະວ່າກວ້າງເນາະ. ເພິ່ນເອົາເບິດເທົ່າໃດແລ້ວ ເອື້ອຍແຫຼມນີ້ຫະ? 5 ລ້ານບໍ? 5-6 ລ້ານບາດແລ້ວພີ່ນ້ອງເອີຍ. ເພາະວ່າເພິ່ນຍັງຊິສ້າງພະໃຫຍ່ພີ່ນ້ອງເອີຍ ໄດ້ຍິນເພິ່ນເວົ້າເນາະ ວ່າຊິສ້າງພະໃຫຍ່ ພະພຸດທະຮູບໃຫຍ່. ກໍຖືວ່າກວ້າງພີ່ນ້ອງເອີຍ. ຈັ່ງໃດບ່າວພາມີກໍຂອບບຸນຂອບຄຸນຫຼາຍໆເດີເນາະ ພໍ່ພັນທອງ ວົງສາເນາະ ແລະກະແມ່ສົມພອນ ພູຈານ ແລະກະນ້ອງສາວເພິ່ນຊື່ສົມພິດ ແຮມສະໂຕເລີເນາະ ແລະແມ່ຕູ້ບຸນທະວີ ອັງຕວນ ພີ່ນ້ອງເອີຍເນາະ. ໂດຍຂອບບຸນຂອບຄຸນຫຼາຍໆເດີ ຈັ່ງໃດກໍຂໍໃຫ້ບຸນຄ້ຳນຳສູ່ເນາະ ຂໍໃຫ້ຢູ່ດີມີແຮງ. ນີ້ແຫຼະພີ່ນ້ອງເອີຍ ທາງນອກກໍຍັງບໍ່ທັນສາບ ກໍຄືຊິນະຢູ່ພີ່ນ້ອງເອີຍ. ແຮ່ຊາຍອີ່ຫຍັງເພິ່ນກະຍັງມີບໍ່ຫຼາຍເນາະ ມີໄດ້ແຕ່ຊ່ຳນີ້ແຫຼະ. ທາງນອກນີ້ກໍຍັງບໍ່ທັນສາບເບິດເລີຍພີ່ນ້ອງເອີຍ ເພາະວ່າເພິ່ນສ້າງມາ 11 ປີແລ້ວພີ່ນ້ອງ. ນີ້ກໍແມ່ນປ່າເນາະ ທີ່ບ່າວພາມີໄປຫາເຫັດຫາຫອນແຫຼະພີ່ນ້ອງເອີຍ. ວັດວາອາຮາມເນາະ ເພາະວ່າຊ່ວງບ່າວພາມີມາເຮັດໂຮງທານ ຊ່ວງນັ້ນກໍມາຢູ່ວັດປ່ານີ້ແຫຼະພີ່ນ້ອງເອີຍ. ທາງພຸ້ນແມ່ນເຮືອນບ່າວພາມີເນາະ ຍ່າງໄປພຸ້ນກໍບໍ່ໄກພີ່ນ້ອງເອີຍ ຄົນລະຟາກທາງ. ນີ້ແມ່ນວັດປ່າພະທາດອິງຮັງ. ແຕ່ວ່າເພິ່ນເອົາອັນດິນຈີ່ເນາະພີ່ນ້ອງ ກໍ່ນີ້ຫຼາຍປີແລ້ວເນາະ. ຊ່າງເພິ່ນເອົາລົງຜູ້ດຽວພີ່ນ້ອງເອີຍ. ມື້ນີ້ຊ່າງບໍ່ໄດ້ມາມື້ນີ້ເນາະ. ທາງແມ່ຕູ້ບຸນທະວີເນາະ ເພິ່ນກະເຄີຍຊ່ອຍພີ່ນ້ອງເອີຍ ຊ່ອຍວັດວາເຮົານີ້ແຫຼະ ຫຼາຍຢ່າງຢູ່ເນາະ. ວ່າແຕ່ກ່ອນເພິ່ນຊ່ອຍແນວມຸງບໍ່ ເອື້ອຍແຫຼມ? ແມ່ນແຫຼະ. ຄືວ່າເພິ່ນຊິເຮັດພະພຸດທະຮູບບໍ່? ເຮັດຢູ່ແລ້ວເນາະ ຕ້ອງສ້າງຢູ່ຫັ້ນເລີຍແຫຼະເບິ່ງຊົງ. 10 ປີແລ້ວ 11 11 ປີແລ້ວ. ແມ່ນ ຄືຍາທ່ານເພິ່ນເວົ້າເລີຍ ກໍມີຍາທ່ານໃຫຍ່ອົງໜຶ່ງທີ່ເພິ່ນເຄີຍສ້າງກ່ອນ ຕັ້ງເສົາຕັ້ງຫຍັງໄວ້ເນາະ ເພິ່ນວ່າ. ໂດຍ ເພິ່ນກໍມາສືບຕໍ່ ແມ່ນ ສານຕໍ່ ແລ້ວນີ້ກໍອອກຕົນຍາດໂຍມເນາະ ມາໃສ່ບາດໃສ່ອັນ ພວກກະວັນສິນວັນພອນ ພີ່ນ້ອງເອີຍ ກໍຄືຊິສະບາຍ. ແມ່ນ ເພາະວ່ານີ້ຫັ້ນຝົນຕົກແຮງກໍບໍ່ມີຮອດບ່ອນນັ່ງ. ແມ່ນ ນັ່ງຢູ່ເຕັນ. ແມ່ນ ອີກຢ່າງກໍນີ້ແຫຼະພີ່ນ້ອງ ເພິ່ນວັດປ່າກໍຊິຊ້າແດ່ ໜຶ່ງກໍຄົນຮູ້ຈັກບໍ່ຫຼາຍ. ແມ່ນ ບໍ່ຄືວັດໃຫຍ່ສັດທາກວ້າງ. ແມ່ນ ແມ່ນ ມີແຕ່ໃຜຢາກຮ່ວມກໍທຳບຸນນຳກັນເດີພີ່ນ້ອງເດີ. ສັດທາບໍ່ກວ້າງນະ ເພາະວ່າເພິ່ນຢູ່ໃນປ່າ ລາງເທື່ອວັດບໍ່ໂດ່ງບໍ່ດັງ ລາງເທື່ອກໍຫາຍາກໄດ້ຜູ້ຊິມາສົມທົບ ໂດຍ ທຶນຊ່ອຍນະ. ແຕ່ອັນນີ້ກໍຫຼາຍຜູ້ຫຼາຍຄົນຊ່ອຍກັນ ກໍສົມມຸດວ່າ 10 ປີແລ້ວນີ້ຍັງບໍ່ທັນແລ້ວ. ແມ່ນ ຄັນອັນນີ້ຍາທ່ານເພິ່ນກໍມາສານຕໍ່ ກໍຖືວ່າໄດ້ຫຼາຍເຕີບແລ້ວນີ້ກະ. ເພາະວ່າຊ່ວງນັ້ນເພິ່ນກໍເຮັດຫຍັງເກາະ ບຸນຫຍັງເກາະ ບຸນຜ້າປ່າບໍ່ ຊ່ວງນັ້ນເນາະ. ກະຖິນ ໄດ້ຈັກອັນເທົ່າໃດເກາະ? 300 ປາຍ ຫຼື 400 ລ້ານນີ້ແຫຼະ. ແຕ່ວ່າງົບປະມານນີ້ກໍຖືວ່າຫຼາຍເດ້ພີ່ນ້ອງເອີຍເນາະ ໃສ່ນີ້ ເພິ່ນວ່າເບິດປະມານ 6 ລ້ານບາດ. 6 ລ້ານເນາະ 6 ລ້ານບາດເດ້. ນີ້ມັນມີແຕ່ແນວແພງໆ ເພິ່ນກໍໂຮມເງິນນັບແຕ່ອັນຊ່ວງສົງການ ສົງການຄົນມາວັດ ມາທ່ຽວວັດ ມາສົມໂພດ ມັນມາສົງພະມາຫຍັງ ເພິ່ນກໍສົມມຸດລາຍໄດ້ທີ່ເພິ່ນໄດ້ຈາກຫັ້ນ ກໍໂຮມມາໃສ່ນີ້ເບິດ. ແມ່ນ ບຸນກະຖິນ ບຸນນັ້ນບຸນນີ້ກໍໂຮມມາໃສ່ອັນນີ້ເບິດ. ຄ່າສ້າງຄ່າຫຍັງ ລາງເທື່ອເພິ່ນກໍຕິດໄວ້ ແລ້ວເພິ່ນກໍຈ່າຍນຳຫຼັງ ຄວາມໝາຍ. ແມ່ນ ແບບນຳຫວຽດນຳຫຍັງຫັ້ນນະ ມາເຮັດແລ້ວກໍຈ່າຍນຳຫຼັງ ເພິ່ນກໍຄອຍຈ່າຍ ຜ່ອນຈ່າຍໄປຫັ້ນແຫຼະ. ແມ່ນແຫຼະ ກໍຍັງຫຼາຍຢູ່ເນາະ ປະຕູປະຕ່າງນີ້ກັນເນາະ. ແມ່ນ ຍັງຢູ່ພີ່ນ້ອງເອີຍ. ຄັນວ່າຍັງເພິ່ນໃຈບໍ່ສູ້ນີ້ກໍຊິບໍ່ແລ້ວເດ້. ແມ່ນແຫຼະ ແມ່ນ ຄືວ່າຫັ້ນແຫຼະ ເພິ່ນວ່າຄັນເພິ່ນເຮັດນີ້ເພິ່ນຊິບໍ່ເຮັດໃຫຍ່ ໄລຍະທານເພິ່ນເຮັດໄວ້ແລ້ວກໍສານຕໍ່. ແມ່ນ ມີແຕ່ໃຈສູ້ໄປເລື້ອຍໆ ໄລຍະທານກໍໄດ້. ໄປຊະເນາະ ເຮົາກໍຊິໄດ້ກັບກ່ອນພີ່ນ້ອງເອີຍ ເອົາລົງຊິເບິດເລີຍ. ເພິ່ນກໍຄືຊິໄດ້ແບ່ງເບົາຫຼາຍຢູ່ດອກພີ່ນ້ອງເອີຍ 100 ກະສອບ. ໄປເນາະ ບ່າວພາມີກໍຊິໄດ້ກັບກ່ອນພີ່ນ້ອງເອີຍ. ກັບປະເດີບັດນີ້ເດີ ຂອບໃຈຫຼາຍໆ ເອົາບຸນນຳກັນ. ນີ້ຍັງຄົນລົງບໍ່ເບິດ. ໄປຊະເນາະ ສຳລັບຄລິບນີ້ພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆເດີເນາະ ທີ່ໄດ້ຊົດຊ່ອຍທາງວັດວາອາຮາມມາເນາະ ກໍຂໍໃຫ້ຢູ່ດີມີແຮງເນາະ ໂຊກໝານລ່ຳລວຍ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປ ຂໍໃຫ້ໄດ້ບຸນໄດ້ກຸສົນນຳກັນເນາະ ເອື້ອຍແຫຼມເນາະ ຂໍໃຫ້ພົບພໍ້ແຕ່ສິ່ງດີໆເຂົ້າມາ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ທີ່ລາຍຊື່ສຽງທີ່ບ່າວພາມີອ່ານມາເນາະ ກໍຂໍໃຫ້ບຸນກຸສົນທີ່ໄດ້ທຳພີ່ນ້ອງເອີຍ ໄດ້ຊົດຊ່ອຍວັດວາອາຮາມ ກໍຂໍໃຫ້ພົບພໍ້ແຕ່ສິ່ງດີໆເດີເນາະ ໄປໃສມາໃສ ຄອບຄົວ ເຮັດທຸລະກິດການງານຄ້າຂາຍ ອັນໃດກໍຂໍໃຫ້ຂຶ້ນໃຫ້ເກີນ ຂໍໃຫ້ບຸນຄ້ຳນຳສູ່ ສຸຂະພາບແຂງແຮງເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາ. ໂດຍ ເອົາ ຖ້າວ່າມີພໍ່ແມ່ພີ່ນ້ອງເນາະ ຢາກຊົດຊ່ອຍເຂົ້າມາອີກພີ່ນ້ອງເອີຍ ຫຼືວ່າຢາກໃຫ້ພວກເຮົາເປັນສະພານບຸນໃຫ້ເນາະ ໂດຍ ໂດຍ ກະໄດ້ເດີພີ່ນ້ອງເອີຍ ພ້ອມຊິເປັນສະພານບຸນໃຫ້ ເອົາບຸນນຳກັນ ເອົາບຸນນຳກັນເດີພີ່ນ້ອງເດີເນາະ. ໂດຍ ໄປຊະ ສຳລັບຄລິບນີ້ພີ່ນ້ອງເອີຍ ຊິໄດ້ຈົບຄລິບກ່ອນເດີເນາະ ພົບພໍ້ກັນຄລິບໜ້າພີ່ນ້ອງ ຝາກກົດໄລກົດແຊເນາະ ສະບາຍດີເດີພີ່ນ້ອງເດີ.